ບາຍດີເນາະ. ເປັນເບົາຫວານ ກິນຢາຫຼາຍແລ້ວຍັງບໍ່ດີ, ເຄີຍສີດອິນຊູລິນແລ້ວຍັງບໍ່ດີ, ຄືມື້ນີ້ບໍ່ຕ້ອງຜ່າຕັດ ແລ້ວຈະປິ່ນປົວໃນຮູບແບບໃດໃຫ້ມັນດີເປັນປົກກະຕິໄດ້ເນາະ. ເຊິ່ງຂ້າພະເຈົ້າເນາະ ວິສອນ ປອນປັນຍາໄລເນາະ ເປັນຜູ້ຊ່ຽວຊານເລື່ອງຂອງເຊີນິຕິນໂດຍຕົງ ແລະ ມື້ນີ້ມີເຄັດລັບພິເສດທີ່ຄົນເປັນເບົາຫວານຍັງບໍ່ເຄີຍຮູ້ເນາະ. ສຳລັບຄົນໃດທີ່ເຄີຍກິນຢາບັນເທົາມາຫຼາຍຄັ້ງແລ້ວຍັງບໍ່ດີ ຫຼື ບາງຄົນອາດຈະເຄີຍກິນເປັນອາຫານເສີມ ເປັນສະໝຸນໄພຕ່າງໆ ແລະ ຍັງບໍ່ດີ, ມື້ນີ້ເຮົາມາຮູ້ເຄັດລັບນຳກັນເນາະ. ກໍຄືຄົນທີ່ມີອາການຄໍແຫ້ງເນາະ, ຫິວຕະຫຼອດ, ປັດສະວະ ໂດຍສະເພາະເປັນເວລາກາງຄືນ ແລະ ອື່ນມາມີຕາມົວເນາະ, ມືດໆມົວໆ ຄ້າຍຄືກັບມີເສັ້ນສີດຳຜ່ານໄປຜ່ານມາ, ເຊິ່ງເຂົາເອີ້ນວ່າເປັນເບົາຫວານຂຶ້ນຕາ, ສາມາດເຮັດໃຫ້ຕາບອດໄດ້ ແລະ ບາງຄົນກໍອາດຈະຮູ້ສຶກວ່າປວດ ແລະ ຊາຕາມປາຍຕີນປາຍມືເນາະ, ບາງຄົນເອີ້ນວ່າເຖິງຂັ້ນຜ່າຕັດໄດ້. ບາງຄົນກໍອາດຈະເປັນບາດເປັນແຜຕາມປາຍຕີນປາຍມືເນາະ ແລະ ເວລາເປັນກໍຄືຈະບໍ່ຮູ້ເນາະ, ພໍຮູ້ແລ້ວກໍຄືຈະລຸກລາມໄປຫຼາຍບ່ອນ, ນ້ຳຕານຂຶ້ນໆລົງໆ. ມື້ນີ້ເຮົາເອີ້ນວ່າຈະມາຮູ້ນຳກັນເນາະ, ກໍຄືສາເຫດນີ້ ອາການແບບນີ້ ເຊິ່ງພະຍາດເບົາຫວານນີ້ ຖ້າເຮົາບໍ່ປົວເນາະ ປ່ອຍໄປດົນ ມັນຈະບໍ່ຕາຍຍ້ອນເບົາຫວານ, ແຕ່ຄົນທີ່ເປັນເບົາຫວານ ແລະ ເສຍຊີວິດກໍຍ້ອນມີພະຍາດແຊກຊ້ອນເຂົ້າມານັ້ນເອງເນາະ. ມີພະຍາດຫຍັງແດ່? ກໍຄື ໜຶ່ງ ຈະມີເລື່ອງຂອງຄວາມດັນ, ຄວາມດັນເລືອດສູງ, ຄວາມດັນເລືອດຕ່ຳ ຫຼື ມີພະຍາດເລື່ອງຂອງຫຼອດເລືອດສະໝອງເນາະ, ຈະເຮັດໃຫ້ມີບັນຫາເລື່ອງຂອງສະໝອງເນາະ ແລະ ກໍຈະມີເລື່ອງຂອງຫຼອດເລືອດຫົວໃຈ ເປັນອຳມະພຶດ ເປັນອຳມະພາດ ແລະ ບາງຄົນກໍຄືຕ້ອງໄດ້ມີບັນຫາເລື່ອງຂອງໄຕ ຟອກໝາກໄຂ່ຫຼັງຕະຫຼອດຊີວິດ, ບາງຄົນຮ້າຍແຮງກວ່ານີ້ຄືເຖິງຂັ້ນເສຍຊີວິດໄດ້ເນາະ. ມື້ນີ້ມີນະວັດຕະກຳໃໝ່ເຊິ່ງນຳເຂົ້າຈາກສະຫະລັດອາເມລິກາ ຈົດທະບຽນເປັນ Nutraceutical ຄວາມໝາຍກໍຄືກິນເຂົ້າໄປແລ້ວຈະບໍ່ມີສານຕົກຄ້າງໃນຮ່າງກາຍເນາະ, ເຊິ່ງປອດສານພິດ 100%. ຈຳໜ່າຍໄປແລ້ວຕາມປະເທດຄື 50 ປະເທດໃນຫົກທະວີບເນາະ, ຍາວນານ 50 ປີນັ້ນເອງ. ນຳເຂົ້າມາລາວກໍຜ່ານ ອຢ ແລະ ຖືກຕ້ອງທຸກຢ່າງເນາະ, ປອດໄພເລີຍ. ໂອເຄເນາະ, ເຊິ່ງຄົນທີ່ເປັນເບົາຫວານເນາະ ເໝາະກັບ ເອີ້ນວ່ານະວັດຕະກຳໃໝ່ແບບນີ້ເລີຍ, ກໍຄືເວລາເຮົາກິນເຂົ້າໄປແລ້ວຈະບໍ່ມີສານຕົກຄ້າງໃນຮ່າງກາຍ, ກິນເຂົ້າໄປພາຍໃນ 20 ນາທີ ສາມາດດູດຊຶມເຂົ້າສູ່ເມັດເລືອດແດງໄດ້ຢູ່ທີ່ 100%. ເວລາເຮົາກິນເຂົ້າໄປແລ້ວ ມັນຈະໄປຊ່ວຍປົວເລື່ອງຂອງຕັບ ໄຕ ຫົວໃຈ ມ້າມ ປອດເນາະ, ໄປຊ່ວຍເລື່ອງຂອງຕັບອ່ອນໃຫ້ຜະລິດນ້ຳຕານທີ່ປົກກະຕິອອກມາ, ໄປດຣອບເລື່ອງຂອງຄ່າກູຄາກອນ ເຊິ່ງເປັນສານທີ່ຜະລິດນ້ຳຕານຫຼາຍເກີນໄປ. ສະນັ້ນ ເອີ້ນວ່າມັນຈະມີຊຸດຂອງຄົນທີ່ເປັນເບົາຫວານໂດຍຕົງ ກໍຄືຈະມີຫ້າກ່ອງນັ້ນເອງເນາະ. ແຕ່ລະກ່ອງກໍຈະມີສັບພະຄຸນໃນການທີ່ໄປຟື້ນຟູ ໄປປິ່ນປົວດູແລທີ່ແຕກຕ່າງກັນນັ້ນເອງເນາະ. ເຊິ່ງຊຸດນີ້ ຫ້າກ່ອງນີ້ກໍຄືເຄີຍມີລູກຄ້າທີ່ກິນ ບໍ່ວ່າຈະເປັນທາງເໜືອ ທາງໃຕ້ ທາງກາງ ຫຼາກຫຼາຍແຂວງນັ້ນເອງ, ກໍຄືກິນແລ້ວເຫັນຜົນຊັດເຈນເນາະ. ເຊິ່ງລາຄາຄ່ອນຂ້າງສູງ ແຕ່ວ່າກິນແລ້ວດີເຊົາ ດີກວ່າກິນຂອງຖືກ ແລະ ກິນບັນເທົາຕະຫຼອດຊີວິດເນາະ. ຜູ້ໃດທີ່ສົນໃຈສັ່ງຊື້ ຫຼື ຢາກປຶກສາກັບຜູ້ຊ່ຽວຊານເອງ ສາມາດຕິດຕໍ່ໄດ້ທາງໝາຍເລກໂທລະສັບທີ່ກຳລັງຂຶ້ນຢູ່ທີ່ໜ້າຈໍຂອງທ່ານນັ້ນເອງເນາະ. ສຳລັບຂ້າພະເຈົ້າມື້ນີ້ກໍ